ເນື່ອງໃນໂອກາດຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ຄົບຮອບ 65 ປີ 5 ເມສາ 1961 ຫາ 5 ເມສາ 2026 ຕອນເຊົ້າວັນທີ 24 ມີນາ 2026 ນີ້, ທ່ານ ພັນເອກ ຄຳແພງ ນຳພາວັນ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ແລະ ທ່ານ ພັນເອກ ເຂນບອນ ລໍວັນໄຊ ປະທານກວດກາພັກ, ຮອງຫົວໜ້າກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນພະນັກງານອາວຸໂສບຳນານ ແລະ ອະດີດການນຳກອງບັນຊາການ ປກສ ແຂວງ ຢ້ຽມຢາມນາຍຕຳຫຼວດທີ່ລາພັກປິ່ນປົວສຸຂະພາບ. ໃນນັ້ນໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນ ທ່ານ ພັນເອກ ຄຳໝັ້ນ ແກ້ວປະເສີດ ອະດີດຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ທ່ານ ພັນໂທ ບົວເຄືອ ລັດຕະນະວົງສາ, ທ່ານ ພັນໂທ ທອງໄຫຼ ໄຊຍະລາດ, ທ່ານ ພັນໂທ ທອງໃບ ສຸວັນນະໂຄດ, ທ່ານ ພັນຕີ ບົວໄລ ອຽນທະວີ ອະດີດຮອງຫົວໜ້າກອງບັນຊາການ ປກສ ແຂວງ. ພ້ອມນັ້ນຍັງໄດ້ໄປຢ້ຽມຢາມທ່ານ ພັນໂທ ຄຳປະສົງ ສີຈັນທະວົງ ຫົວໜ້າພະແນກ 201 ຫ້ອງສັນຕິບານ ແລະ ທ່ານ ພັນໂທ ພຸດສະດີ ສຸລິຂັນ ຮອງຫົວໜ້າພະແນກກົດລັບ ຫ້ອງການກອງບັນຊາການ ທີ່ໄດ້ພັກປິ່ນປົວສຸຂະພາບ, ເຊິ່ງເປັນການສະແດງເຖິງຄວາມຮູ້ບຸນຄຸນບັນດາທ່ານອະດີດການນຳກອງບັນຊາການ ປກສ ແຂວງບໍລິຄຳໄຊ, ພ້ອມທັງສະແດງເຖິງຄວາມເປັນຫ່ວງເປັນໃຍ ເພື່ອເປັນການໃຫ້ກຳລັງໃຈເຊິ່ງກັນແລະກັນ ຕໍ່ນາຍຕຳຫຼວດທີ່ລາພັກປິ່ນປົວສຸຂະພາບ. ໃນໂອກາດດັ່ງກ່າວ, ທ່ານ ພັນເອກ ຄຳແພງ ນຳພາວັນ ແລະ ທ່ານ ພັນເອກ ເຂນວອນ ລໍວັນໄຊ ຮອງຫົວໜ້າກອງບັນຊາການ ປກສ ແຂວງ, ນາຍ ແລະ ພົນຕຳຫຼວດ ປກສ ແຂວງບໍລິຄຳໄຊ ກ່າວອວຍພອນໄຊອັນປະເສີດໃຫ້ບັນດາທ່ານພະນັກງານອາວຸໂສບຳນານ, ອະດີດການນຳ ປກສ ແຂວງ ທຸກທ່ານຈົ່ງມີສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ຊ່ວຍຊີ້ນຳກຳລັງ ປກສ ແຂວງບໍລິຄຳໄຊ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ອວຍພອນໃຫ້ນາຍຕຳຫຼວດທີ່ພັກປິ່ນປົວສຸຂະພາບ ຈົ່ງຊ່ວງເຊົາຈາກພະຍາດໂລຄາ, ກັບມາມີສຸຂະພາບແຂງແຮງ ເພື່ອສືບຕໍ່ເຮັດໜ້າທີ່ອັນມີກຽດທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ສຳເລັດ. ໂອກາດດຽວກັນ, ຕາງໜ້າພະນັກງານອາວຸໂສບຳນານ, ອະດີດຫົວໜ້າຄະນະກອງບັນຊາການ ປກສ ແຂວງ ກໍໄດ້ສະແດງຄວາມຂອບໃຈຕໍ່ຄະນະພັກ, ຄະນະກອງບັນຊາການ ປກສ ແຂວງ ພ້ອມທັງຝາກຄວາມຢ້ຽມຢາມ, ຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ອວຍພອນໄຊອັນອົບອຸ່ນມາຍັງນາຍ ແລະ ພົນຕຳຫຼວດໃນຖັນແຖວກຳລັງປ້ອງກັນຄວາມສະຫງົບ ທີ່ພວມປະຕິບັດໜ້າທີ່ອັນສູງສົ່ງ ແລະ ມີກຽດສະຫງ່າ, ຈົ່ງມີສຸຂະພາບ, ມີພະລະອະນາໄມສົມບູນ ເພື່ອພ້ອມກັນສືບຕໍ່ປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງບໍລິຄຳໄຊຂອງພວກເຮົາ ໃຫ້ມີຄວາມສະຫງົບ, ປອດໄພ ແລະ ຈະເລີນຮຸ່ງເຮືອງຂຶ້ນໄປຢ່າງບໍ່ຢຸດຢັ້ງ.